ຫ້ຫຍັງບໍ່ຈ່ອຍ? ເອົາ ໃຫ້ກຳລັງໃຈແລ້ວແມ່. ສູ້ບໍ່ຈ່ອຍ? ສູ້ບໍ່ຈ່ອຍ? ເອົາລະ ຊິຕັດສິນໃຈຊິໄປໄທອີ່ຫຼີບໍ່ນີ້? ເອົາແລ້ວ. ຍັງ ຍັງ ແຄ່ສົມມຸດຊື່ ສົມມຸດເນາະ ແລ້ວ ກຳລັງໃຈລາວ. ຢ່າ ສົມມຸດອີ່ຫຼີ ຢ່າໄຫ້ເດີບໍ່ຈ່ອຍ. ມື້ໃດມື້ໜຶ່ງຕ້ອງເປັນແບບວ່າສາລີ ຢືມເງິນເບົາລີເທົ່າໃດວານນີ້? 300,000. 300,000. ແມ່ນ. ເບົາລີເອົາໃຫ້ເຮັດຫຍັງຫັ້ນນະ? ເພິ່ນມີນ້ຳໃຈ ໃຫ້ດ້ວຍຄວາມສະເໜ່ຫາ ບໍ່ແມ່ນແບບວ່າເຮົາເຫັນໝູ່ບໍ່ມີນະ ໃຜກໍໄດ້ໃນທີມງານ ເອົາ ຂ້ອຍເວົ້າໂລດ ຢືມ ຢືມຂ້ອຍໂລດ ມາ 300,000 ບໍ່ 300,000 ບໍ່ບອດຂີ່ລົດບັກໃຫຍ່ພຸ້ນ. ບໍ່ແມ່ນ ບໍ່ຢາກອັນ ສູ້ເດີບໍ່ຈ່ອຍ. ໂດຍ ເຈົ້າບໍ່ມີ ເຈົ້າກໍຢືມໝູ່. ດຽວຊິຖາມບ່າວບອດກ່ອນ ສົມມຸດວ່າມື້ໃດມື້ໜຶ່ງບ່າວຈ່ອຍໄປທຳງານຢູ່ໄທປະ ເຈົ້າຊິຮູ້ສຶກແນວໃດ? ດຽວກໍເສົ້າເຕີບແລ້ວເນາະ. ເສົ້າເຕີບຫັ້ນແຫຼະ ແບບວ່າຂາດຜູ້ໃດຜູ້ໜຶ່ງໄປໃນທີມງານກໍຕ້ອງເສົ້າແຫຼະ ພີ່ນ້ອງເອີຍເນາະ. ສາເຫດຊິຕັດສິນໃຈໄປດ້ວຍເຫດຜົນໃດ? ເງິນບໍ່ພໍໃຊ້ນີ້ແຫຼະ ໄປຖ່າຍຄລິບກໍຊ່ຳ ຍອດວິວບໍ່ຂຶ້ນບໍ່? ຍອດວິວກໍບໍ່ຂຶ້ນ ກໍຊ່ຳໝູ່ເຫັນຫັ້ນແຫຼະເນາະ. ເບົາຫຼີ ມື້ໜຶ່ງໄດ້ຈັກຫຼຽນອັນ? ສອງມື້ຕໍ່ຫຼຽນ. ສອງມື້ຕໍ່ຫຼຽນ ສອງມື້ຕໍ່ 1 ໂດລາ. ແມ່ນ. ເປັນເງິນເທົ່າໃດເບົາຫຼີ? 20,000. ໄດ້ມື້ລະ 20,000 ຫຼື ແມ່ນ ສອງມື້ 20,000? ສອງມື້ 20,000. ນ້ຳມັນລົດໄດ້ມື້ໜຶ່ງເບິດເທົ່າໃດ? 50,000. ຊື້ກິນເດ້? ຊື້ກິນກໍປະມານ 50,000. ເບິດມື້ລະແສນ ໄດ້ສາມມື້ ຢືມເບົາຫຼີໄປ. ເອົາແຫຼະ ປະຢັດສຸດບໍ່ຫະ? ປະຢັດສຸດ. ໂອ້ຍ ແຫຼະ ຕົນລາວພີ່ນ້ອງ ກະເຊີນຊິ ເຈົ້າ ຕົນລາວໃຫ້ກຳລັງໃຈແລ້ວນີ້ ກະເຊີນຊິຊື້ຂະໜົມ ກອດ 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 ໄປຝາກໝູ່ພ້ອມເນາະ. ແມ່ນ. ຫອມແກ້ມບ່າວຄຳລະ ຫອມແກ້ມ. ໂອ້ຍ ຢ່າໃຫ້ ບໍ່ກິນລະ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍມາກັບລົດຄູ່ໃຈພີ່ນ້ອງເນາະ ຣີໂວສອງປະຕູເນາະ ລຸ້ນຕ່ຳພີ່ນ້ອງເອີຍເນາະ. ອັນນີ້ກໍໄດ້ລົດອ້າຍພີ່ນ້ອງເອີຍ ລົດບ່າວບອດຊາແນວ. ມື້ນີ້ເບົາຫຼີກໍມີແນວຊິມາຖາມທີມງານນີ້ແຫຼະພີ່ນ້ອງເອີຍເນາະ ເລື່ອງລາວຕ່າງໆ. ໜຶ່ງກໍຄືທີມງານຜູ້ໜຶ່ງພັດບໍ່ຢາກອອກມານຳໝູ່ ສອງກໍຄືບໍ່ມີຄ່າລົດຄ່າລາງຜູ້ໜຶ່ງອີກ ນັ້ນກໍໄດ້ ຊ່ວງນີ້ມັນເປັນວິກິດ ມັນເປັນວິກິດແນວໃດແນວໜຶ່ງພີ່ນ້ອງເອີຍເນາະ. ຜູ້ໜຶ່ງພັດເປັນຫຍັງ ສາເຫດແນວໃດຈັ່ງບໍ່ຢາກອອກມາຫັ້ນນະ FC ເພິ່ນກໍຖາມຢູ່ວ່າ ພໍ່ລູກແຝດໄປໃສ ເພິ່ນວ່າ ຄຽດກັນບໍ່ພາຍໃນທີມງານບໍ່ ຫຼືວ່າຈັ່ງໃດ? ແລ້ວບ່າວຈ້ອຍນະພີ່ນ້ອງ ລາວມີແຜນຊິໄປໄທຄືບ່າວສາລີເລີຍຕອນນີ້ ເພາະວ່າມາຖ່າຍກໍບໍ່ມີຍອດວິວລາວວ່ານະ ພີ່ນ້ອງເອີຍ. ໜ້າສົງສານໄດ໋ທີມງານເບົາຫຼີນະ ເບິ່ງຍອດວິວເບົາຫຼີແດ່ພີ່ນ້ອງເອີຍ. ມື້ລະຫຼຽນສອງຫຼຽນເບົາຫຼີກໍໄດ້ ໂອ້ຍ ຖ້າບໍ່ມີເອື້ອຍຈູລີກັບແມ່ກົງວາລີໃຫ້ເຮັດເຮືອນເຮັດຊານລະ ລາວໃຫ້ເຕີມນ້ຳມັນ ເບົາຫຼີກໍເລີ່ມຊິລອບໆແລບໆແລ້ວ ຊິໄດ້ໄປໄທແລ້ວ ເວົ້າຢູ່ຫັ້ນ ບ່າວບອດ ເວົ້າກັບບ່າວບອດພີ່ນ້ອງເອີຍ ແມ່ນ ຈະໄດ້ກິນເຂົ້າຕົ້ມຄືບໍ່ປັນກັນນະນີ້ ເລີ່ມທະເລາະກັນໃນທີມງານແລ້ວ ຍາດກັນກິນແລ້ວ. ເອົ້າ ພີ່ນ້ອງເອີຍເນາະ ດຽວເບົາຫຼີຊິໄປສຳພາດທາງດ້ານນັ້ນກ່ອນ. ເອົາ ຢ້ຳອີກທີເດີພີ່ນ້ອງເນາະ ເຮືອນສາວເທືອງ ທາງເບົາຫຼີກັບຜູ້ຫຼັກຜູ້ໃຫຍ່ເພິ່ນ ກັບທີມງານນີ້ບໍ່ໄດ້ອັນນັ້ນ ບໍ່ໄດ້ຢ່າວ່າຊັ້ນຊະ ຍັງດຳເນີນການຕໍ່ ແຕ່ວ່າລໍຊ່າງວຽງເພິ່ນແລ້ວນາ ເບົາຫຼີກໍຊິໄດ້ໄປຖ່າຍຢູ່ພຸ້ນແດ່ ມາຖ່າຍຢູ່ພີ້ແດ່ ບັດນີ້ນະ ພີ່ນ້ອງເອີຍເນາະ ປະປົນກັນໄປ ປະປົນກັນໄປ ເຮັດໃຫ້ມັນມີອັດຖະລົດກວ່າເກົ່າເນາະ. ຊວນບ່າວຈ້ອຍຢູ່ບໍ່? ຊວນຢູ່ແລ້ວ. ພໍ່ແພດໄດ້ຊະ ດຽວແລ້ວຈັ່ງວ່າກັນ ພໍ່ແພດນະ ບໍ່ຊວນ ບໍ່ຊວນ ເພາະວ່າຊວນແຕ່ລະເທື່ອລາວກໍບໍ່ຢາກໄປນຳຫັ້ນນະ. ລາວເປັນຫຍັງລະ ມາຖາມລາວ ນັ້ນແຫຼະ ເຮົາຕ້ອງຖາມໃຫ້ແນ່ໃຈ. ເອົ້າ ໄປພີ່ນ້ອງ. ເອົ້າ ຖ່າຍຢູ່ນີ້ ໂອ້ ເອົາລົງຢູທູບແລ້ວບໍ່ໄດ້ນີ້? ເອົາລົງເລີຍເດ. ຂ້ອຍອັບເພຈຍັງບໍ່ທັນເຕັມ ເພິ່ນເອົາລົງຢູທູບແລ້ວ. ເອົ້າ ສະບາຍດີເດີ. ສະບາຍດີ ສະບາຍດີ. ດຽວເຮົາບໍ່ໄດ້ເອົາໄມຕິດນຳໃຜເດີ ເພາະວ່າເຮົາຊິສຳພາດອົງປະກອບໂດຍລວມ. ຈັບໄປໄວ້ຜູ້ຂາກ້ອງນະ ບ່າວຈ້ອຍ. ເອົ້າ ກ່ອນອື່ນເອົາບ່າວຈ້ອຍກ່ອນ ເປັນຫຍັງເນາະ. ວານນີ້ເດີ ຂ້ອຍຊິວ່າວານນີ້ບ່າວຈ້ອຍ ຫຼັງຈາກທີ່ຂ້ອຍໄດ້ລົງຄລິບໄປເນາະ ຢ່ານະ ບ່າວບອດ ບ່າວບອດເຮັດຫຍັງຢູ່ນີ້? ເບິ່ງຄລິບຂ້ອຍບໍ່? ບ່າວບອດເບິ່ງຄລິບຂ້ອຍ ຄືລົງໄວແທ້ ໄວແຮງ ຂ້ອຍລະຕັດມັນແລ້ວ ຢາກຫົວເນາະ. ເອົ້າ ດຽວເຫັນທັງຄລິບບໍ່ ບ່າວບອດ ເຫັນບໍ່ທັງຄລິບຂ້ອຍລົງວານນີ້? ວ່າແນວໃດ? ຄລິບສຳພາດບ່າວຈ້ອຍກັບເຈົ້າຫັ້ນເດ້. ໂອ້ ຕອນນີ້ຊິແຈ້ງທີມງານໄວ້ນີ້ເລີຍແລ້ວກັນ ບ່າວຈ້ອຍນະກຳລັງທໍ້ແທ້ ກຳລັງທໍ້ແທ້ ເລື່ອງຄ່າໃຊ້ຈ່າຍໃນການເຕີມນ້ຳມັນ ມື້ໜຶ່ງ 50,000. ເລີ່ມລາມໄປນອກຈາກບ່າວຈ້ອຍພ້ອມແລ້ວເນາະ. ສຳພາດກັນເອງ. ເອົາບ່າວຈ້ອຍກ່ອນດຽວນີ້ນະ ເລື່ອງຂອງບ່າວຈ້ອຍກ່ອນ. ຄືກັນແລ້ວ ພໍ່ແພດກໍໄດ້. ເປັນຈັ່ງໃດບ່າວຈ້ອຍ ແບບມີອັນລາຍໄດ້ແບບໃດ ອັນຈັ່ງມາຈຸນເຈືອຄອບຄົວຫັ້ນນະ ຄືວ່າໃດ? ມີແຕ່ ອາໄສ ເອົາ ກິນມາບ່າວຈ້ອຍເນາະ. ສະບາຍດີກ່ອນ. ສະບາຍດີ. ໂດຍ ເນາະ. ເປັນຈັ່ງໃດ ຄືວ່າໄດ້ຍິນຂ່າວວ່າທໍ້ແທ້ບໍ່? ທໍ້ແທ້ນີ້ແຫຼະ ແບບວ່າ ເລື່ອງໃດລະ? ເລື່ອງເງິນໆຄຳໆນີ້ແຫຼະເນາະ ຊິມາຖ່າຍຄລິບຖ່າຍຫຍັງນີ້ແຫຼະ ຍອດໄລ້ຍອດວິວກໍບໍ່ຂຶ້ນຫັ້ນນະ. ເຮົາອອກມາແຕ່ລະມື້ນີ້ ເຮົາກໍເຕີມນ້ຳມັນມື້ລະ 50 50 ມັນກໍບໍ່ຄຸ້ມຄ່າ ເພາະວ່າ ເທົ່າໃດວານນີ້? ໂອ້ຍ ຢ່າເວົ້າຫຼາດ ແມ່ນ ເນາະ. ລາຍໄດ້ມັນກໍບໍ່ ເຮົາຖ່າຍຄລິບມັນກໍບໍ່ໄດ້ຫັ້ນນະ ຍອດວິວເຮົາກະແຄ່ຫຼັກສິບ. ແລ້ວຢືມບ່າວໂອເທົ່າໃດວານນີ້? ຈຳບໍ່ໄດ້ແລ້ວ ລືມເລີຍ. ຢ່າເວົ້າ ຢາກອາຍບໍ່ ຄັນເວົ້າຄວາມຈິງນະ? ເວົ້າຄວາມ ເວົ້າຄວາມຈິງ. ເວົ້າເລື່ອງເປັນໜີ້ລາວກໍຢາກອາຍແດ່ຫັ້ນນະ. ອັນນີ້ກໍມັນບໍ່ໄດ້ແມ່ນວ່ານັ້ນໃດພີ່ນ້ອງ ເຮົາ ແລ້ວເທົ່າໃດລາວຊະ? 300,000 ເນາະ ບ່າວຈ້ອຍເນາະ. ແມ່ນ. ຂ້ອຍຊິເວົ້າແບບນີ້ ເລື່ອງເປັນໜີ້ເປັນສິນແບບນີ້ນະ ເວົ້ານີ້ຊິເອົານຳລາວຢູ່ບໍ່? ບໍ່ເຫຼືອແລ້ວ. ເອົ້າ ເຮົາກໍບໍ່ໄດ້ແມ່ນຄົນຮັ່ງຄົນມີ ທໍ້ແຕ່ວ່າຍາມໝູ່ຍາກລະເຮົາຊ່ອຍ ແມ່ນ ແຕ່ວ່າຍາມໝູ່ມີພຸ້ນ ເຮົາຈັ່ງໃຫ້ແທນ ເຮົາກໍບໍ່ໄດ້ກຳນົດໄດ້. ຄືກັນບໍ່? ທີ່ເວົ້າຄວາມຈິງນີ້ຢ່າຄຽດຂ້ອຍໄດ້ບ່າວຈ້ອຍ. ຄຽດເລື່ອງໃດ? ຂ້ອຍກໍຢາກໃຫ້ FC ຮູ້ຈັກນຳວ່າຈຸດຈົນໄດ້ຢືມເງິນກັນແລ້ວດຽວນີ້ນະ. ແມ່ນ. ຄັນວ່າຊິຄຽດວ່າຂ້ອຍເວົ້າ ຄຽດເລື່ອງໃດລະ? ທີ່ໜ້າກໍ ເວົ້າຕົງເກີນໄປເນາະ. ເອົາ ເວົ້າແບບນີ້ ເວົ້າແບບນີ້ ດຽວນີ້ບ່າວຈ້ອຍນີ້ຍອດວິວລາວຄ່ອນຂ້າງຈະຕົກຕ່ຳກວ່າໝູ່ ໃນຕອນນີ້ ໃນພາຍໃນທີມງານກໍວ່າໄດ້. ແມ່ນແລ້ວ. ລະເຮັດໃຫ້ບ່າວຈ້ອຍນີ້ບໍ່ໄດ້ຄ່ານ້ຳມັນພີ່ນ້ອງ ແລ້ວກັບຜູ້ຫຼັກຜູ້ໃຫຍ່ກະ ໃນເມື່ອບໍ່ມີຍອດວິວເດ້ ຜູ້ໃຫຍ່ເພິ່ນກໍບໍ່ເຫັນຂອງລາວນະ. ແມ່ນ. ລາວກໍບໍ່ໄດ້ຄ່ອຍເປັນສະພານບຸນ ລາວກໍບໍ່ໄດ້ຄ່ອຍໄດ້ຄ່ານ້ຳມັນປານໃດຫັ້ນນະ. ໂດຍ ໂດຍ ໂດຍ. ທາງທີມງານນີ້ກໍເລີຍ ພໍ່ແພດກໍໄດ້ບໍ່ຄ່ານ້ຳມັນ? ບໍ່ເດ້. ໂອ້ຍ ຢ່າໄປເວົ້າກັບພໍ່ແພດນະ ຄົນບໍ່ໄດ້ອອກມາ. ບໍ່ໄດ້ເມື່ອຍເວົ້າເດ້ ເຖິງຂ້ອຍນະ ບໍ່ຊວນອີກເດ້ ເພິ່ນວ່າຊິບໍ່ຊວນຂ້ອຍ. ບໍ່ຊວນວ່າ ກໍຄື ແມ່ນແລ້ວ ເອົາໃຫ້ບ່າວຄຳຫຼ້າເຂົ້າໄປນັ່ງນຳເລີຍກັນ ເພື່ອໃຫ້ບ່າວຄຳຫຼ້າຖາມບ່າວຈ້ອຍເລີຍ. ຂ້ອຍຖ່າຍນຳຊັ້ນນະ. ຮະ? ຖາມໃຫ້ ຖາມວ່າເປັນຈັ່ງໃດ ບໍ່ມີເງິນຄ່ານ້ຳມັນບໍ່ລະ? ເຫັນໃຈລາວກໍກອດລາວແດ່ລະ ເພື່ອລາວມາຊ່ອຍເຈົ້ານີ້ໄອ້ ຫົວອົກດຽວກັນນະເຈົ້ານະ. 7 ຊົ່ວໂມງ. ເອົາ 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 ໂອ້ໂຫ ຂາກ້ອງ. ສະບາຍດີບ່າວຄຳຫຼ້າ. ສະບາຍດີ. ເປັນແນວໃດ? ຂີ່ລົດບ່າວຈ້ອຍເມືອໂລດ ໂອ້ຍ. ເອົາດິ ບ່າວບອດໄລ່ຂ້ອຍເມືອ ເນາະ. ເປັນຈັ່ງໃດຄືໄລ່ເມືອ? ໂຍ ຊວນເມືອເວັນແຮງ. ໂຍ ສັນຍາກັບບ່າວລີວ່າ ບ່າວລີຖາມວ່າຊິມາໄວບໍ່ບອດ? ໂຍ ຊິຢູ່ຄ່ຳເຫິງເຮັດຫຍັງ? ເຮົາວ່າ ຂ້ອຍກໍເລີຍບໍ່ເອົາລົດຈັກມາ ຂ້ອຍເວົ້າວ່າຂ້ອຍຊິເອົາລົດຈັກມານະທີແລກ ບອກເພິ່ນ. ບໍ່ແລ້ວ ຕອນນີ້ກໍຍັງບໍ່ໄດ້ຄ່ຳໃດ ບ່າວລີ. ນັ້ນແລ້ວ ເຮັດຫຍັງ ໃຜຊິສຳພາດບັດນີ້? ບໍ່ ຊິມາຕັ້ງກ້ອງໄວ້ ໄປສຳພາດເດີຊະ. ສຳພາດແລ້ວແລ້ວ. ບໍ່ ໄປສຳພາດ ແມ່ນ ເຖິງຈິດໃຈບ່າວຈ້ອຍ. ນັ້ນແຫຼະບ່າວຈ້ອຍ ຄືຊິບໍ່ໄດ້ຍິນ ລາວບໍ່ມີເງິນຊື້ນ້ຳມັນມາ ລາວຊິຢ່າມາແລ້ວ. ຊື້ນ້ຳມັນມາເດ້. ຖຽງກັນເລື່ອງໃດດຽວນີ້? ເລື່ອງບ່າວຈ້ອຍບໍ່ມີເງິນຊື້ນ້ຳມັນ. ເລື່ອງຂ້ອຍບໍ່ມີເງິນຊື້ນ້ຳມັນ. ໃຫ້ບ່າວຄຳຫຼ້າສຳພາດ. ແມ່ນ ບ່າວຄຳຫຼ້າເລີຍຖາມຂ້ອຍ. ສຳພາດລາວເລີຍຊະ. ລາວວ່າຂ້ອຍເປັນຫຍັງຄືບໍ່ຢາກມາ ຂ້ອຍຢາກມາຢູ່ ແຕ່ເງິນຊື້ນ້ຳມັນນະມັນບໍ່ມີ. ແລ້ວຊິດຳເນີນຕໍ່ໄປແນວໃດບາດນີ້? ມັນຈັບໜ້າໄປຫາຫຼັງບໍ່ພໍ. ເຮັດແນວໃດກະລໍຖ້າມັນມີພຸ້ນແຫຼະ ຫາໄດ້ໄປເປັນພຸ້ນແຫຼະ ຢ່າງໃດມາ. ຫາທາງໃດ ຫາແນວໃດ? ຫາແນວໃດບໍ່ ກະຈັກຊິຫາຈັ່ງໃດແຫຼະ ວ່າຖ່າຍຄລິບກໍມັນຄືບໍ່ໄດ້ ຄືບໍ່ມີຄົນເບິ່ງຄົນຊົມເນາະ. ໂອ້ ຊ່ອງບ່າວຈ້ອຍມີແຕ່ຫຼັກສິບໜຶ່ງເດ້. ນີ້ລະໜ້າສົງສານໄດ໋ພີ່ນ້ອງເອີຍ. ໜ້າສົງສານບ່າວຈ້ອຍບໍ່? ບ່າວຈ້ອຍ ບ່າວລີກໍ ຂ້ອຍແຮງເຕັກແລ້ວ. ອັນນີ້ນະ ມາກອດບ່າວຈ້ອຍກ່ອນ. ເບິ່ງ ຂ້ອຍຊິເວົ້າກ່ອນ ບ່າວບອດ ຂ້ອຍຂໍເວົ້າກ່ອນເດີ ຢ່າພາເວົ້າເດີທາງທີມງານ. ອັນນີ້ບໍ່ແມ່ນວ່າຂ້ອຍເວົ້າເພື່ອໃຫ້ນ້ຳໃຈບ່າວຈ້ອຍເສຍເດ້ ທີ່ວ່າເວົ້າພື້ນບ່າວຈ້ອຍຢືມເງິນນຳບ່າວລີນີ້ ບໍ່ແມ່ນວ່າບ່າວລີບໍ່ຢາກໃຫ້ ໃຫ້ຊື່ໆ ບ່າວລີກໍເຄີຍໃຫ້ ເວົ້າຊື່ ໆ. ເຄີຍບໍ່? ແມ່ນໆ. ພໍແຕ່ວ່າເຮົາເວົ້າໃນໂຕນີ້ກໍຄືບໍ່ແມ່ນວ່າປະຈານໝູ່ຄູ່ ເວົ້າເຖິງຄວາມລຳບາກໝູ່ຄູ່ ວ່າມື້ໜຶ່ງອາດຊິເຫັນບ່າວຈ້ອຍຢູ່ໄທຫັ້ນນະ ດ້ວຍຄວາມທີ່ລຳບາກແບບນີ້ເນາະ ບ່າວຈ້ອຍເນາະ. ແມ່ນໆ ບໍ່ໃຫ້ຄຽດກັນໄດ໋ນີ້. ບໍ່ໄດ້ຄຽດ ບໍ່ໄດ້ຄຽດ ເວົ້າຄວາມຈິງ. ວ່າການຊິຊ່ອຍບ່າວຄຳຫຼ້ານີ້ ບ່າວລີຊິສຳພາດບ່າວຈ້ອຍ ເທື່ອມີ FC ຊ່ອຍບ່າວຈ້ອຍ. ອົາວັດນັ້ນເລີຍບໍ່? ແມ່ນ ເອົາແບບນັ້ນເລີຍ. ບ່າວສາລີນີ້ຫາຍໄປແລ້ວຜູ້ໜຶ່ງ ຫາຍໄປແລ້ວ ຍັງບໍ່ໄດ້ສຳພາດເພິ່ນນະ ເພິ່ນໄປກ່ອນ ບໍ່ທັນເພິ່ນ. ເອົາ ຂໍຕັ້ງກ້ອງນຳແດ່ເດີທີມງານ. ເອົາ ສະບາຍດີເບິດທຸກຄົນ. ສະບາຍດີ ສະບາຍດີ ສະບາຍດີ. ແບບນັ້ນ ຫຼືເຈົ້າມີຄວາມຮູ້ສຶກແບບໃດບໍ່ບອດ? ຄັນບໍ່ຈ້ອຍຊິໄປປະນະບໍ່? ແມ່ນ. ຈະໄປປະດຽວນະ. ຢາກໄປປະດຽວ. ມັນເລືອກບໍ່ໄດ້ບໍ່ ບໍ່ຈ້ອຍ? ມັນເລືອກບໍ່ໄດ້ເດ້ ບ່າວຄຳຫຼ້າ. ຂ້ອຍກໍບໍ່ຢາກໄປຄືກັນນັ້ນແຫຼະ ແຕ່ວ່າມັນບໍ່ມີທຶນນີ້ແຫຼະ. ມາປອບໃຈບໍ່ຈ້ອຍບໍ່? ປອບໃຈບໍ່ຈ້ອຍຄືກັນ. ເອົາ ບ່າວຄຳຫຼ້າກອດບ່າວຈ້ອຍເລີຍແລ້ວກັນ. ຫອມແກ້ມເລີຍ ຫອມແກ້ມເລີຍກໍໄດ້ກັນ. ໂອ້ຍ. ເຮັດບ່ອນເຂົາເອົາເຫັດປວກວ່າ ເວົ້າພື້ນເຫັດປວກນະ. ເວົ້າພື້ນບໍ່ຈ້ອຍນີ້ ເວົ້າພື້ນບໍ່ຈ້ອຍກ່ອນ. ນີ້ຂ້ອຍເຫັນໃຈລາວເດ້. ມື້ໃດມື້ໜຶ່ງອາດຊິບໍ່ໄດ້ເຫັນບໍ່ຈ້ອຍມາກັບທີມງານ. ແມ່ນບໍ່ ບໍ່ຈ້ອຍ? ລາວຊິໄປໄທ. ບໍ່ຈ້ອຍອາດຊິຫາຍໄປ ລາວອາດຊິບໍ່ຕິດຕໍ່ມາຫາຊຸມເຮົາເລີຍໃດ. ເອົາ ເຈົ້າຊິບໍ່ຕິດຕໍ່ມາເລີຍບໍ່? ຕິດຕໍ່ມາຢູ່. ເອົາ ເປັນແນວໃດກໍຄວາມຮູ້ສຶກຈັ່ງຢາກທໍ້ຖອຍໜີປະຈາກໝູ່ ເຫດຜົນຫຼັກໆ. ນີ້ໆ ເບິ່ງ ການທໍ້ຖອຍ ອ່ານຄອມເມັນໄວ້ແລ້ວກັນ. ທີ່ວ່າ ນີ້ ແມ່ນຫຍັງ? ໃຫ້ບ່າວບອດອ່ານເລີຍ ອ່ານຄອມເມັນນີ້ລ່າສຸດເລີຍ. ຢ່າບັງກ້ອງ ຢ່າຫຍັບອອກບາດນີ້. ລ່າສຸດເລີຍ ອ່ານດູ. ແມ່ນ. ນີ້ແຫຼະສາຍບຸນຊ່ວຍບ່າວຈ້ອຍດ້ວຍ ຄົນໃດ ແມ່ນບໍ່? ແມ່ນ. ຄົນໃດພໍມີເງິນ. ນີ້ແຫຼະສາຍບຸນຄົນໃດ ໂອ້ຍ ເອົາໃໝ່. ມາ ຂ້ອຍອ່ານ. ນີ້ແຫຼະສາຍບຸນຊ່ວຍບ່າວຈ້ອຍດ້ວຍ ຄົນໃດມີໜ້ອຍກໍດຶງໄປດ້ວຍ. ໂອ້ຍ ອ່ານກໍ ມັນກໍບໍ່ເຂົ້າໃຈແລ້ວບາດນີ້ເນາະ. ນີ້ໆ ເບິ່ງ ຂ້ອຍອ່ານ. ອ່ານດັງໆ. ນີ້ແຫຼະສາຍບຸນ ຊ່ວຍບ່າວຈ້ອຍດ້ວຍ ຄົນໄຫນມີນ້ອຍກໍດຶງໄປດ້ວຍ ບ່າວຈ້ອຍຈະໄດ້ຜ່ານມັນໄປໄດ້ ໄດ້ກໍແບ່ງປັນກັນໄປກ່ອນ. ນີ້ ເພິ່ນໃຫ້ກຳລັງໃຈເດ້. ກໍຂອບໃຈເພິ່ນຫຼາຍໆເນາະ. ແມ່ນໃຫ້ກຳລັງໃຈບໍ່? ແມ່ນ ກໍຂອບມຸກຂອບໃຈ. ຂະໜາດວ່າເຮົາລົງຄລິບ ອັນຜູ້ໃຫຍ່ໂທສາຍຕົງມາຫາບ່າວຄຳຫຼ້າໄດ້ນີ້ ຍັງມີຄົນຄອມເມັນໃຫ້ກຳລັງໃຈບ່າວຈ້ອຍ. ແມ່ນບໍ່? ບ່າວຈ້ອຍຕ້ອງສູ້. ແມ່ນ. ສູ້ໆ ໄດ້ບໍ່ຈ້ອຍ? ສູ້. ເຮັດແບບໃດສູ້ນະ? ນີ້ແຫຼະ ໄປແບບນີ້ເລື້ອຍໆ. ແບບນີ້ບໍ່? ແມ່ນ. ສອງນິ້ວ. ຍັງຂຶ້ນຊື່ບໍ່ພໍແລ້ວ ຕ້ອງ ຕ້ອງເຮັດ ເຮັດ ເຮັດແບບນັ້ນບໍ່ ບ່າວຄຳຫຼ້າ? ສີ່ນິ້ວນະ ສອງເບື້ອງເດ້ ປະກົບເຂົ້າກັນອີກ. ເນາະ ບ່າວຄຳຫຼ້ານີ້ ມື້ໃດມື້ໜຶ່ງບໍ່ເຫັນບ່າວຈ້ອຍ ເຈົ້າຊິຮູ້ສຶກເຫງົາເນາະ. ໂອ້ຍ ເສຍດາຍວ່າຊວນບ່າວວຽງໄຊມາ ບໍ່ມາມື້ນີ້ ວ່າຊິຊວນມາແຕ່ເຮືອນຕູ້ເສີດ ມາສຳພາດບ່າວຈ້ອຍ. ມາຕ້ອງເປີດໃຈຄຸຍກັນ ວ່າວັນໜຶ່ງອາດຈະໄມ່ເຫັນບ່າວຈ້ອຍຕົງນີ້. ແມ່ນບໍ່ ບ່າວຈ້ອຍ? ແມ່ນ ຖ້າວ່າເຖິງຈຸດໆນັ້ນກ່ອນ. ເອົ້າ ຖ້າສົມມຸດ ແລ້ວວ່າເງິນເຕີມນ້ຳມັນອອກມານີ້ ເອົາມາແຕ່ໃສຊະ? ຢືມບ່າວໂອມື້ວານ. ຢືມບ່າວໂອເທົ່າໃດ? 300,000. ຂ້ອຍບໍ່ໄດ້ຄິດໄດ້ວ່າລາວຊິໃຊ້ຕອນໃດກໍແລ້ວແຕ່ລາວ ປີໜຶ່ງສອງປີກໍແລ້ວແຕ່ລາວ. ສົມມຸດວ່າ 300,000 ນີ້ ເຮົາຊິໄດ້ໃຊ້ຈັກມື້ເຕີມນ້ຳມັນ? ຊື້ກັບເຂົ້າກິນນຳກໍບໍ່ຮອດສອງສາມມື້. ຄ່າກິນຄ່າຢູ່ ບາງເທື່ອຢ່າງນັ້ນຢ່າງນີ້. ວິວຫຼັກສິບ. ໄດ້ມື້ລະຈັກຫຼຽນ? ບໍ່ໄດ້ຫຼຽນ ລົງໄປນະ. ເວົ້າຕົງໆໂລດ. ເອົາ ມັນບໍ່ໄດ້ເນາະ ຂ້ອຍຊິເວົ້າແນວໃດ ຄັນບໍ່ ສອງມື້ໄດ້ບໍ່ຫຼຽນໜຶ່ງ? ປະມານນັ້ນ ສອງມື້ໄດ້ຢູ່ຫຼຽນໜຶ່ງ. ໄດ້ຫຼຽນໜຶ່ງ ຄ່ານ້ຳມັນພັດມື້ລະ 50. ໃຫ້ ບໍ່ເບິດ ໃຫ້ກ່ອນລາວ. ບໍ່ວ່າດອກ ຂ້ອຍກໍຊິໄປໃຫ້. ໂອ້ ໃຫ້ໄດ໋ ເພື່ອໃຫ້ກຳລັງໃຈລາວເລີຍ. ໃຫ້ບ່າວຄຳຫຼ້າດີກວ່າ. ກອດລາວ ກອດລາວ ບ່າວຄຳຫຼ້າ ກອດ ກອດ ກອດໄປບໍ່ເກີນ. ໂອ້ ດຽວກັນ. ນີ້ຄືເລື່ອງຈິງເດີ ເລື່ອງຈິງ ບໍ່ແມ່ນຄອນເທັນເດ້ນີ້. ແມ່ນ ພູດເລື່ອງຈິງ. ພໍ່ແພດໄດ້ຖ້າເປັນແນວໃດຄູ່ມື້ນີ້? ເປັນແນວໃດ? ອອກມາ ເອົາໃຫ້ ໃຫ້ ບໍ່ ເວົ້າຄວາມຈິງແຫຼະ ອັນນັ້ນໃຫ້ພໍ່ແພດເປີດໃຈເລີຍແລ້ວກັນ ວັນນີ້ເປັນຫຍັງຄືບໍ່ອອກມານຳໝູ່? ຜິດຖຽງກັບໝູ່ບໍ່ ຫຼືວ່າຈັ່ງໃດ? ເປີດໃຈເລີຍ ເປີດເຜີຍແມ. ເລື່ອງຜິດຖຽງນະ ເລີ່ມຕົ້ນເລີຍ ພີ່ນ້ອງເອີຍເນາະ ບໍ່ໄດ້ຜິດໄດ້ຖຽງ ບໍ່ໄດ້ ຄືບໍ່ມານຳໝູ່ຊະ. FC ເພິ່ນຄາໃຈ. ບໍ່ໄດ້ຜິດໄດ້ຖຽງອີ່ຫຍັງດອກພີ່ນ້ອງເອີຍ ກໍຄືຝົນຕົກເນາະພີ່ນ້ອງ ມື້ນີ້ ໝູ່ໄດ້ຊະ ຝົນບໍ່ຕົກບໍ່ຊະ? ບໍ່ ໃຫ້ລາວເວົ້າຈົບກ່ອນ ບໍ່ ບໍ່ ຢ່າເວົ້າຮ້າຍລາວ. ໃນຊ່ວງວັນທີ 3 ມັນຝົນຕົກ ເຮົາກໍເລີຍລຸຍລຳນາໃຫ້ມັນແລ້ວຫັ້ນນະ ແບບວ່າຢາກໃຫ້ມັນແລ້ວແດ່ຫັ້ນນະ ກໍເລີຍບໍ່ໄດ້ອອກມານຳທີມງານມື້ນັ້ນກໍໄດ້. ດຳນາກໍລຸຍບໍ່ໄດ້ນີ້. ຕົມເນາະ ໄປຂີ້ຕົມ ເຮົາຕ້ອງລຸຍ. ບໍ່ແມ່ນບໍ່ ມີຄວາມຄຽດແບບວ່າໝູ່ຫຍອກອີ່ຫຍັງລະ? ບໍ່ໄດ້ ເຮົາບໍ່ໄດ້ຮ້າຍຄຽດອີ່ຫຍັງ ຮັກແພງກັນພີ່ນ້ອງເອີຍເນາະ ໝູ່ຄູ່ທີມງານນະ. ເອົາລະ ໃຫ້ຫຍັງນະ ໃຫ້ຫຍັງນີ້ ປຶ້ມໃຈພໍ່ແພດ. ພະບ່າວຈ້ອຍນີ້ ລາວຊວນເຈົ້າຕະຫຼອດໄດ໋ ແຕ່ເຈົ້າບໍ່ມານຳ ລາວນ້ອຍໃຈແຕ່ລະມື້ ວ່າໝູ່ບໍ່ຢາກໄປນຳບໍ່ຫັ້ນນະ. ໄປ ຢາກໄປ ຂ້ອຍກໍບອກລາວຢູ່ວ່າ ບອກວ່າໄດ້ລະ ມາກ່ອນ ຂ້ອຍວ່າຫັ້ນນະ. ຢາກເອົາວຽກຕົວເອງ ຢາກເອົາວຽກຕົວເອງໃຫ້ມັນແລ້ວກ່ອນຫັ້ນນະ ຄວາມໝາຍ. ຂ້ອຍບໍ່ຢາກໃຫ້ບ່າວຈ້ອຍເກີດເຫດການແບບບ່າວສາລີເລີຍ. ເຂົາບ່າວແສນເຫງົາແຮງດຽວນີ້. ເຫງົາ ເພິ່ນເຫງົາແຮງບໍ່? ເຫງົາແຮງ ເຂົາບ່າວສາລີໄປປະ ບ່າວສາລີເນາະ. ເຫງົາແຮງແລ້ວ ຂະໜາດຂ້ອຍຍັງເຫງົາ ບໍ່ເຫັນບ່າວສາລີ. ອັນນີ້ຄຳບໍ່ເຫັນບ່າວຈ້ອຍນີ້ແຮງເຕັກນີ້. ໂອ້ຍ ຂ້ອຍຊ້ຳບໍ່ຢາກອອກມາເປັນເດືອນ. ເອົາ ພີ່ນ້ອງໃຫ້ກຳລັງໃຈບ່າວຈ້ອຍແດ່ເດີ ຜູ້ລະເລັກລະນ້ອຍເນາະ. ເຈົ້າຊິຕົກໃຈບໍ່? ຄັນບ່າວຈ້ອຍບໍ່ມານຳ. ສູ້ເດີບ່າວຈ້ອຍເດີ. ໄປເທື່ອເລັກເທື່ອນ້ອຍ ສູ້ ເລີຍກະພໍ. ເຈົ້າ ສົມມຸດເບິດເງິນ 300,000 ເວົ້າອີ່ຫຼີແລ້ວ ຢືມໃຜບາດນີ້? ຢືມບ່າວແພດບໍ່? ບໍ່ໄດ້ຢືມແລ້ວ ບໍ່ໄດ້ອອກ. ເອີຍ ຂ້ອຍກໍຊິໃຫ້ຢືມ ຢືມຂ້ອຍກໍໄດ້ ຂ້ອຍມີຢູ່. ລາວຕັດສິນໃຈຊິບໍ່ອອກ. ອ້າວ ມັນບໍ່ມີກໍບໍ່ໄດ້ອອກເນາະ. ໂອ້ ບ່າວຄຳຫຼ້າຍິ້ມແລ້ວ ຍິ້ມແລ້ວ. ຂ້ອຍກໍມີຢູ່ 50,000. ເພາະວ່າຄຳຫຼ້າຈົກ. ຂ້ອຍກໍໄດ້ ບໍ່ແມ່ນໄດ້ວ່າທຳມະດານະ. ຖືວ່າບ່າວຈ້ອຍ ນີ້ນ້ອຍຈັກດີ. ອັນນີ້ ເອົາ ດຽວ 50,000 ດຽວ ບໍ່ພໍພື້ນເງິນ ຂ້ອຍຊິເວົ້າເຖິງນິໄສໃຈຄໍບ່າວຈ້ອຍກ່ອນ ເພື່ອ FC ບໍ່ເຂົ້າໃຈ ຄິດວ່າບ່າວຈ້ອຍນີ້ເປັນຄົນຈັ່ງໃດ. ບ່າວຈ້ອຍນີ້ລາວເປັນຄົນມີນ້ຳໃຈເດີພີ່ນ້ອງເດີ ກັບໝູ່ກັບຄູ່. ຂ້ອຍກໍມີນ້ຳໃຈປານບ່າວຈ້ອຍ 1,000 ເອົາບ່າວຈ້ອຍ. ຂອບໃຈ. ໂອ້ຍ ບ່າວຈ້ອຍກໍບໍ່ເປັນແລ້ວ ນັ່ງນຳກັນສາມຄົນ. ບໍ່ແລ້ວ ບ່າວຈ້ອຍເປັນຜູ້ລຳບາກ. ບໍ່ ຂ້ອຍຊິເວົ້າເຖິງນິໄສໃຈຄໍບ່າວຈ້ອຍນະ ເປັນຄົນມີນ້ຳໃຈ ໝູ່ຊວນໄປໃສລາວກໍບໍ່ປະຕິເສດ. ແລ້ວກໍມີແຫຼະແມ່ນ ຄັນລາວມີນີ້ ກິນຫຍັງກໍຕາມພີ່ນ້ອງ ຂະໜົມກ້ອນໜຶ່ງລາວຄົບເຄິ່ງກັບໝູ່ນະ. ແມ່ນບໍ່ບ່າວຈ້ອຍ? ເວົ້າງ່າຍໆຊະ. ທາຂີ້ແຂ້ວພ້ອມບໍ່? ແບບວ່າລາວຄົນເຖິງໃນເຖິງກັນ ລາວໃຈລາວຮ້ອຍ ແຕ່ວ່າລາວເປັນຄົນບໍ່ມີຊ່ຳໝູ່. ຖ້າບໍ່ມີເງິນ ເກັບໄວ້ບ່າວຈ້ອຍ ພໍ່ແພດຊິເອົານະ ໃສ່ຖົງ. ລາວເກງໃຈໝູ່ໃດ ລາງເທື່ອນີ້ ລາວຢາກກິນເຝີນີ້ ລາວນັ່ງຊ້ອມປາກໝູ່. ມີບໍ່ແນວນັ້ນ? ມີ. ຖາມລາວໂລດ ບໍ່ເຊື່ອເອົາ. ແມ່ນບໍ່ບ່າວຈ້ອຍ? ແມ່ນ. ຕົນບ່າວຈ້ອຍເດ້ຂ້ອຍເນາະ. ອີ່ຫຼີ ຂ້ອຍວ່າກິນໂລດ ບ່າວຈ້ອຍກິນໂລດ. ເທື່ອຂ້ອຍຊ້ອມປາກໝູ່ແລ້ວຊິມີຜູ້ຊື້ໃຫ້ຂ້ອຍກິນຢູ່ບໍ່ນີ້? ມີ. ເວົ້າຫຼິ້ນຢູ່ຫັ້ນ. ບໍ່ໄດ້ຫຼິ້ນໄດ໋ ອີ່ຫຼີໄດ໋. ຊ້ອມປາກເລື່ອງໃດເລົ່າ ຄົນຕຸ້ຍບໍ່ຕຸ້ຍ. ຄືອັນເວົ້າຄວາມຈິງ ລາງເທື່ອລາວຈົນໄດ້ຊ້ອມປາກໝູ່ ແຕ່ວ່າສ່ວນມາກກັບໝູ່ຄູ່ແຕ່ລະຄົນກໍໃຫ້ກິນໂລດ ກິນໂລດ ບາງເທື່ອລາວກໍເກງໃຈໝູ່ຫັ້ນນະ. ເກັບເງິນໄວ້ເຕີມນ້ຳມັນບໍ່? ແມ່ນ. ຍ້ອນຢາກອອກມານຳໝູ່ບໍ່ບ່າວຈ້ອຍ? ແມ່ນ. ລາວຢາກອອກມານຳໝູ່. ຄືຢືມ 300,000 ນັ້ນເຕີມນ້ຳມັນໄປເທົ່າໃດແລ້ວ? 100,000. ກໍ 100,000. ເບິດ 100,000 ແລ້ວ. ເອົາ ສອງມື້ ສາມມື້ເດ້ ສອງມື້ ເດ້ບໍ່? ເອີ. ຫັ້ນຍັງເຈົ້າແກ້ໄປເດ້ຫະ. ເອີ ວານນີ້ຂ້ອຍແກ້ໄປ ເຍີໄປເດ້. ຄັນວ່າເຈົ້າບໍ່ແກ້ໄປນີ້ 150,000 ແລ້ວເດ້ນະ. ມີໃຜແດ່ເຫັນບໍ່ ບອດແກ້ບ່າວຈ້ອຍໄປວານນະ? ເບົາຫຼີເຫັນຢູ່ເນາະ. ເຫັນ. ເບົາຄຳຫຼ້າບໍ່ຈົມຂຶ້ນ ໄປສົ່ງຢູ່ ປຕທ ບໍ່? ແມ່ນ. ບໍ່ບອດບໍ່ຈົມ. ເອົ້າ ແກ້ລົດຂ້ອຍນຳເປັນໄດມື້ນີ້? ເອົາແລ້ວ ພໍ່ແພດ ບໍ່ເປັນຕາແກ້ລົດພໍ່ແພດນະ. ປະໄວ້ ປະໄວ້ນຳຂ້ອຍກໍໄດ້. ຈັກຈອດຢູ່ໃສລົດພໍ່ແພດ ພໍ່ແພດ? ພຸ້ນ. ບໍ່ ພໍ່ແພດ. ເອົ້າ ຢູ່ຖຽງ ພໍ່ແພດ. ຖືວ່າຄລິບນີ້ເປັນຄລິບເຄຍໃຈກັນແລ້ວກັນເນາະ. ເອົ້າ ປະໄວ້ນີ້ກໍໄດ້ ລູກກໍປະໄວ້ນີ້. ເຈົ້າມີແນວໃດຊິໃຫ້ກຳລັງໃຈບ່າວຈ້ອຍ? ຂ້ອຍຊິມາແນວໃດມື້ອື່ນຊັ້ນ? ໂອ້ຍ ຢ່າເວົ້າພື້ນລົດນະ ຂ້ອຍຊິເວົ້າພື້ນບ່າວຈ້ອຍ. ເຈົ້າມີແນວໃດຊິເວົ້ານຳບ່າວຈ້ອຍ ແບບວ່າໃຫ້ກຳລັງໃຈລາວໄປໄດ້? ເອົາ ໃຫ້ກຳລັງໃຈລາວດູ. ໃຫ້ລາວສູ້ໆ. ບໍ່ ກໍຫຼຽວຫາລາວຕິ. ສູ້ໆເດີບ່າວຈ້ອຍເດີ. ກອດລາວ ກອດລາວ. ໂດຍ ສູ້ໆ. ເອີ ຕໍ່ໄປ. ເອີ ເພື່ອນກັນບໍ່ນີ້? ບ່າວຈ້ອຍຫອມແກ້ມເດ້. ໂອ້ຍ ເວົ້າໄປເນາະ. ນີ້ລະກໍຄືຊີວິດຈິງນະນີ້ ບໍ່ໄດ້ ຂອບໃຈບ່າວຄຳຫຼ້າຫຼາຍໆ ທີ່ໃຫ້ກຳລັງໃຈ. ຂ້ອຍກໍໃຫ້ກຳລັງໃຈເຈົ້າຄືກັນ. ໃຫ້ກຳລັງໃຈບ່າວຈ້ອຍນີ້. ສູ້ໄປດ້ວຍກັນ. ຈ້ອຍ ສູ້ໆ ບ່າວຈ້ອຍ. ເອີ ສູ້ໄປດ້ວຍກັນ. ສູ້ໆ ພີ່ນ້ອງເອີຍ ສູ້ໆ. ນີ້ລະພີ່ນ້ອງ ໃຫ້ບໍ່ບອດໃຫ້. ກອດກັນ ກອດກັນ. ເອີ ທີມງານໃຫ້ໃສ່ກັນເລີຍ. ພີ່ນ້ອງເອີຍ. ສູ້ເດີບ່າວຈ້ອຍ. ບໍ່ຢາກ ສູ້ໆໆ. ບໍ່ຢາກໃຫ້ ມື້ໜຶ່ງບໍ່ເຫັນເຈົ້າມາໃນທີມງານ. ຂ້ອຍບໍ່ມີເງິນ. ອັນນີ້ກໍບໍ່ເຫັນຍ້ອນລາວໄປເຮັດງານຫວ່າງອື່ນໄດ໋ນີ້ ຢ່າໄປຄິດຫຼາຍໄດ໋. ວ່າລາວໄປ ທົ່ວທີບ ເອີ ແມ່ນ. ຈີນເນາະ ບໍ່ແມ່ນ. ບໍ່ເຫັນຍ້ອນລາວໄປ. ຕົ້ມໄວ້ໄດ໋. ເອີ ເອີ ເອີ. ເອົ້າ ດຽວເວົ້າອີ່ຫຼີຊິຈົບຄລິບນີ້ກ່ອນເດີ. ມີຫຍັງຕື່ມ? ນາທີ. ຈັ່ງໃດກໍໄດ້. ເອົ້າ ໂອເຄ ສະບາຍດີ ສະບາຍດີທີມງານ ສະບາຍດີ. ສະບາຍດີ ສະບາຍດີ.